ສຳລັບວິດີໂອນີ້ເນາະ ແມ່ນຊິມາແນະນຳວິທີການປ້ອງກັນບັນຊີເຟສບຸກເນາະ ບໍ່ໃຫ້ມີຄົນມາແຮັກເຟສເຮົາໄດ້ ແລ້ວກໍບໍ່ໃຫ້ມີຄົນເຂົ້າສູ່ລະບົບເຟສເຮົາໄດ້ ທັງໆທີ່ເຂົາຮູ້ລະຫັດຜ່ານ ຮູ້ອີເມວເນາະ ແຕ່ເຮົາຊິບໍ່ໃຫ້ເຂົາເຂົ້າໄດ້ ຖ້າເຮົາບໍ່ໄດ້ອະນຸຍາດໃຫ້ເຂົາເຂົ້າເນາະ. ເພາະວ່າຊ່ວງນີ້ເນາະ ມີຂ່າວຫຼາຍວ່າມີຕ່າງປະເທດເນາະ ທີ່ວ່າເຂົາເອົາໄປໃຊ້ບັນຊີເຮົາ ແລ້ວໄປປ່ຽນຮູບໂປຣໄຟລ໌ ໄປລົບຂໍ້ມູນຂອງເຮົາເນາະ ທັງໆທີ່ບັນຊີນີ້ມັນເປັນບັນຊີຂອງເຮົາເນາະ. ແຕ່ເຮົາຊິມີວິທີປ້ອງກັນແນວໃດ ກໍໄປເບິ່ງກັນເລີຍເນາະ. ກ່ອນອື່ນໝົດກໍເຂົ້າໄປທີ່ເຟສບຸກນີ້ເລີຍເນາະ ເຟສບຸກເນາະ. ຈາກນັ້ນໃຫ້ໄປທີ່ເມນູຢູ່ລຸ່ມນີ້ເນາະ ຄືໄອໂຟນ ຖ້າເປັນແອນດຣອຍຊິຢູ່ທາງເທິງເນາະ ສາມຂີດຕົວນີ້ເນາະ ຕິກເຂົ້າມາເລີຍ. ຈາກນັ້ນເລື່ອນໄປຫາຄຳວ່າ ການຕັ້ງຄ່າ ແລະ ຄວາມເປັນສ່ວນຕົວ ກົດເຂົ້າໄປເລີຍ. ແລ້ວໄປຕໍ່ທີ່ການຕັ້ງຄ່າເນາະ ກົດເຂົ້າໄປ. ຈາກນັ້ນໃຫ້ເຮົາກົດເຂົ້າໄປທີ່ການຮັກສາຄວາມປອດໄພ ແລະ ການເຂົ້າສູ່ລະບົບເນາະ ກົດເຂົ້າໄປເລີຍ. ໃນກໍລະນີນີ້ ເຮົາຈະສາມາດກວດເຊັກໄດ້ວ່າ ມີອຸປະກອນໃດເນາະ ມີໂທລະສັບລຸ້ນໃດທີ່ໃຊ້ງານເຟສເຮົາຢູ່ເນາະ. ຖ້າຢາກຮູ້ ເຮົາກົດດູທັງໝົດນີ້ເລີຍກໍໄດ້ເນາະ. ແຕ່ບັນຊີນີ້ເນາະ ແມ່ນຂ້ອຍໃຊ້ຄົນດຽວເນາະ ໃຊ້ຢູ່ໄອໂຟນ 6 ພລັສ ມັນຊິບອກກ່ອນເນາະ. ຖ້າເປັນຊຳຊຸງ ມັນກໍບອກເປັນຊຳຊຸງເລີຍ. ເຮົາກົດກັບຄືນເນາະ. ວິທີປ້ອງກັນເຮົາກໍຊິແມ່ນໃຊ້ການປ້ອງກັນຕົວຕົນແບບສອງຊັ້ນ ກໍຄືຕົວນີ້ເນາະ ກົດເຂົ້າໄປເລີຍ. ຈາກນັ້ນໃຫ້ເລືອກໂຕຂໍ້ຄວາມ SMS ຕົວນີ້ເນາະ ກົດຕິກໃສ່ນີ້ ແລ້ວກໍກົດດຳເນີນການຕໍ່ເລີຍ. ແລ້ວໃຫ້ເຮົາປ້ອນເບີໂທໃສ່ເນາະ ແຕ່ວ່າເບີໂທຕົວນີ້ຂ້ອຍເຄີຍໃສ່ແລ້ວ. ຖ້າກໍລະນີວ່າຄົນທີ່ວ່າບໍ່ເຄີຍໃສ່ ມັນຈະໃຫ້ເຮົາຂຽນໃສ່ເອງ ແຕ່ຂ້ອຍເຄີຍໃສ່ເນາະ ກໍຊິກົດດຳເນີນການຕໍ່ເລີຍ. ຢ່າລືມວ່າເບີໂທຕ້ອງເປັນເບີໂທທີ່ວ່າເຮົາໃຊ້ງານຢູ່ປັດຈຸບັນເນາະ ເພາະວ່າມັນຊິສົ່ງລະຫັດໄປທາງຂໍ້ຄວາມເປັນຫົກຕົວເລກເນາະ ຕົວນີ້ເນາະ. ດຽວມັນສົ່ງຂໍ້ຄວາມມາແລ້ວເນາະ ເຮົາກໍປ້ອນລະຫັດທີ່ວ່າມັນສົ່ງໄປທາງຂໍ້ຄວາມເຮົາເລີຍເນາະ ປ້ອນຫົກຕົວເລກ. ຈາກນັ້ນກໍກົດດຳເນີນການຕໍ່ເລີຍ. ແລ້ວກໍກົດຮຽບຮ້ອຍເລີຍເນາະ. ຖືວ່າຂັ້ນຕອນການຢືນຢັນຕົວເອງແບບສອງຊັ້ນກໍສຳເລັດເນາະ. ກໍລະນີວ່າມີຄົນຊິມາເຂົ້າເຟສບຸກເຮົາ ຄົນທີ່ວ່າເຂົາຮູ້ລະຫັດຜ່ານ ຮູ້ອີເມວເຮົາ ມັນຈະສົ່ງຂໍ້ຄວາມໄປຫາເບີເຮົາກ່ອນ ເພື່ອຢືນຢັນຕົວຕົນກ່ອນເນາະ. ກໍຄືສົ່ງຂໍ້ຄວາມໄປຫົກຕົວເລກເຂົ້າຫາເບີເຮົາ ແລ້ວເຮົາປ້ອນລະຫັດຕົວເລກຕົວນັ້ນເຂົ້າໄປເນາະ ມັນຈຶ່ງຈະສາມາດເຂົ້າສູ່ລະບົບຂອງເຮົາໄດ້.